ຮອງປະທານສະພາແຫ່ງຊາດ ເຄື່ອນໄຫວວຽກງານຢູ່ແຂວງວຽງຈັນ. ວັນທີ 24 ຫາ 26 ກັນຍາຜ່ານມາ, ທ່ານ ປອ ນາງ ສູນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວລົງຕິດຕາມກວດກາໂຄງການພັດທະນາທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ແລະ ສິ່ງແວດລ້ອມຢູ່ແຂວງວຽງຈັນ. ໃນໄລຍະລົງເຄື່ອນໄຫວນີ້, ທ່ານ ປອ ນາງ ສູນທອນ ໄຊຍະຈັກ ພ້ອມດ້ວຍຄະນະ ໄດ້ພົບປະກັບທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ໂດຍໄດ້ລາຍງານກ່ຽວກັບຈຸດປະສົງຂອງການລົງມາເຮັດວຽກຢູ່ແຂວງວຽງຈັນ. ທ່ານເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ສະແດງຄວາມຊົມເຊີຍຕໍ່ການລົງເຮັດວຽກຂອງຄະນະໃນຄັ້ງນີ້ ແລະ ຍັງໄດ້ລາຍງານກ່ຽວກັບສະພາບການພັດທະນາເສດຖະກິດສັງຄົມຂອງແຂວງຕະຫຼອດໄລຍະຜ່ານມາ ແລະ ການກະກຽມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງວຽງຈັນ. ໃນໂອກາດຢ້ຽມຢາມນີ້, ຍັງໄດ້ມີການຈັດກອງປະຊຸມເຮັດວຽກຮ່ວມກັບທ່ານປະທານສະພາປະຊາຊົນແຂວງ, ຕາງໜ້າພະແນກການຂອງແຂວງ ຄື ພະແນກກະສິກຳ ແລະ ສິ່ງແວດລ້ອມ, ພະແນກອຸດສາຫະກຳ ແລະ ການຄ້າ, ພະແນກໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນທີ່ກ່ຽວຂ້ອງຈຳນວນໜຶ່ງ. ໃນການເຄື່ອນໄຫວຄັ້ງນີ້ ໄດ້ມີທ່ານ ບຸນສອນ ເພັດລາວັນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງວຽງຈັນຕິດຕາມ. ຄະນະຍັງໄດ້ລົງພົບປະກັບການນຳ ແລະ ປະຊາຊົນຂອງບັນດາເມືອງ ເຊັ່ນ ເມືອງທຸລະຄົມ ແລະ ປະຊາຊົນເຈັດບ້ານທີ່ມີຄວາມເປັນຫ່ວງຕໍ່ໂຄງການຂຸດຄົ້ນເກືອກາລີ ຢູ່ເມືອງເຟິ້ງ, ໄດ້ພົບປະກັບການນຳຂອງເມືອງ ແລະ ປະຊາຊົນຢູ່ບ້ານໂພນສະຫວາດ ທີ່ຍົກຍ້າຍຍ້ອນໂຄງການໄຟຟ້ານ້ຳງື່ມ 2 ແລະ ພົບປະກັບການນຳ ແລະ ປະຊາຊົນບ້ານນາດີ, ບ້ານສີສະອາດເໜືອ, ເມືອງເມັດ ເພື່ອຊອກຮູ້ຜົນກະທົບຂອງໂຄງການຂຸດຄົ້ນແຮ່ຄຳຕົກຂ້ອນຢູ່ເຂດຕ່າງໆຂອງເມືອງເມັດ. ໃນການພົບປະການນຳ ແລະ ພາກສ່ວນກ່ຽວຂ້ອງຂອງເມືອງຕ່າງໆໃນແຂວງວຽງຈັນຄັ້ງນີ້ ໄດ້ສຸມໃສ່ເກັບກຳຂໍ້ມູນຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ, ພື້ນທີ່ທຳການຜະລິດ, ການທົດແທນຄ່າເສຍຫາຍ, ການຟື້ນຟູຊີວິດການເປັນຢູ່ຂອງປະຊາຊົນພາຍຫຼັງຍົກຍ້າຍ, ການສະໜອງສິ່ງອຳນວຍຄວາມສະດວກດ້ານພື້ນຖານໂຄງລ່າງ ແລະ ບັນຫາຜົນກະທົບອື່ນໆ, ໂດຍສະເພາະແມ່ນການຈັດຕັ້ງປະຕິບັດຄຳສັ່ງເລກທີ 06/ນຍ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມ, ກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ເພື່ອສັງລວມລາຍງານຄະນະປະຈຳສະພາແຫ່ງຊາດ ເພື່ອສະເໜີທິດທາງ, ວິທີການ ແລະ ມາດຕະການ ສະເໜີລັດຖະບານພິຈາລະນາແກ້ໄຂ.